ເຈ້ບົວແດງ. ພັນນີ້ກໍຖືວ່າດົກຢູ່ ໝາກມັນຢາກຫ່ຽວຢາກຫໍ່ ໂອ້ຍ ມື້ອື່ນ ມື້ອື່ນ ເຮົາມາເກັບໝາກໃຫຍ່ຈັ່ງຊີ້. ອ້າວ ຕົກລົງພຸ້ນຊະ. ງາມໝາກມັນນະ. ເຢັນກັນສະລຳປຳຢູ່. ມື້ຮື ມື້ຮືນີ້ເລັມເບິດນີ້ລະພວກນີ້. ໂອ້ ໂອເຄ ໂອເຄ ໂຄດດົກເລີຍອັນນີ້ກໍໄດ້ ເຢັນກັນສະລຳປຳຢູ່. ອັນນີ້ກໍໄດ້. ທຳມະດາເຮົາ ບໍ່ມີຜູ້ຈັບກ້ອງໃຫ້ເລີຍ ມີດປາດຂວານມັນຊິ ແມ່ຄ້າວ່າເອົາຂວານໄວ້ ຂວານ ເອົາໄປວາງຂາຍ ມັນຄ່ອຍກຸ້ມໄດ້ຫຼາຍມື້ ມັນນານແຫ້ວວ່າຊັ້ນ. ໂອ້ ຫາກໍໄດ້ສອງຄູ່ ສອງຄູ່ໄດ້ຢູ່ສາມຄູ່. ອີກ 10 ປາຍຄູ່. ແຕງກໍໄດ້ ໂອ້ຍ. ມື້ນີ້ເກັບໝາກແຕງເດີ ວັນທີ 3 ຄົບຮອບ 36 ມື້ 37 ມື້ພໍດີ. ແນວພັນກໍ 37 ຫາ 40 ມື້ໄດ້ເກັບ. ໂອ້ຍ ໝາກມັນນະ. ຖືວ່າເປັນຫຼາຍຢູ່. ມັນບໍ່ພໍນ້ຳບໍ່ ແຕງນີ້ມັນເຫຼືອງໄວ້ຫອຍເວີຍ. ຫາກໍເລີ່ມເກັບມານີ້. ເກັບຢູ່ ເກັບມື້ຮື ມື້ຮືເກັບອີກ. ສ້າງໃບ. 38 ມື້ 37 ມື້. ສວຍຈັກໜ້ອຍ ຊິສະຫຼຸບຜົນງານໃຫ້ ວ່າຊິໄດ້ຈັກໝື່ນມື້ນີ້. ເກັບມື້ທຳອິດເນາະ ຄົນໄທເພິ່ນວ່າເກັບມີດແລກ ເຂົາກໍເກັບເທື່ອທຳອິດ ບາງຄົນກໍຮ້ອງເຕາະຕີນ. ໂອ້ ບ່ອນນີ້ຂະໜາດເລີຍ ກອງເອເລ. ໂອເຄ. ມື້ນີ້ເກັບໝາກແຕງເດີ ວັນທີ 3 ຄົບຮອບ 36 ມື້ 37 ມື້ພໍດີ. ແນວພັນກໍ 37 ຫາ 40 ມື້ໄດ້ເກັບ ໂອ້ຍ ໝາກມັນນະ. ຖືວ່າເປັນຫຼາຍຢູ່. ມັນບໍ່ພໍນ້ຳບໍ່ ແຕງນີ້ມັນເຫຼືອງຫອຍໆເວີຍ. ຫາກໍເລີ່ມເຈັບມື້ນີ້. ເຈັບຢູ່ ເຈັບມື ເຈັບອີກ. ສ້າງໃບ. 38 ມື້ 37 ມື້. ສວຍຈັກໜ້ອຍ ຊິສະຫຼຸບຜົນງານໃຫ້ ວ່າຊິໄດ້ຈັກໝື່ນມື້ນີ້ ເກັບມື້ທຳອິດເນາະ.